ສຸກສະບາຍດີພໍ່ແມ່ພີ່ນ້ອງ, ສຸກສະບາຍດີນ້ອງນັກຮຽນທຸກໆຄົນ. ຊ່ວງນີ້ກໍເປັນຊ່ວງຕ້ອນຮັບປີໃໝ່ເນາະ, ປີໃໝ່ສາກົນເນາະ. ຈັ່ງໃດກໍຂໍອວຍພອນໃຫ້ທຸກທ່ານເນາະ, ຈົ່ງມີສຸຂະພາບເຂັ້ມແຂງເນາະ, ປີໃໝ່ນີ້ຂໍໄດ້ພົບແຕ່ສິ່ງດີໆເນາະ. ມື້ນີ້ເຮົາມາຮຽນຄຳສັບ HSK 4 ເນາະ, ຕອນທີ 21 ເນາະ, ຕອນທີ 21 ຕອນທີ 21 ເນາະ. ອ່ານຈັ່ງໃດ? 主形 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 ອ່ານ 主 ກໍໄດ້ເນາະ, ອ່ານ 主形 主形 ແປວ່າປະຕິບັດ, ຈັດ ຫຼືວ່າເປີດເນາະ. ປະຕິບັດ, ຈັດ ຫຼືວ່າເປີດ. 主形 ເນາະ, 主形. ຕົວຢ່າງເນາະ, 今天的会议2点钟举行 举行. 今天 ມື້ນີ້ເນາະ, 会议 ແປວ່າການປະຊຸມ ຫຼືວ່າປະຊຸມ, 2点钟 ກໍແປວ່າ 2 ໂມງຕົງເນາະ, 2 ໂມງ 2 ໂມງ 00 ນັ້ນແຫຼະເນາະ. 举行 举行 ແປວ່າມື້ນີ້ເປີດກອງປະຊຸມຕອນ 2 ໂມງ ຫຼືວ່າຕອນ 2 ໂມງມີປະຊຸມເນາະ, ປະມານນີ້ເນາະ, ຕອນ 2 ໂມງມີປະຊຸມ ປະມານນີ້. ໂອເຄ ຄຳສັບຕໍ່ໄປ 拒绝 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 ແປວ່າປະຕິເສດ ຫຼືວ່າການປະຕິເສດເນາະ. ປະຕິເສດບໍ່ຢາກໄປນຳບໍ, ປະຕິເສດບໍ່ຢາກເອົາບໍ, ປະຕິເສດບໍ່ມັກບໍ, ຫຼາຍຢ່າງເນາະ. ນີ້ແຫຼະ ເປັນການປະຕິເສດ. ເຊັ່ນວ່າເນາະ, 他拒绝了我的爱情. 他 ຕົວນີ້ແປວ່າລາວ, ລາວຜູ້ຍິງເນາະ, 拒绝了 ກໍແປວ່າປະຕິເສດເນາະ. 我的爱情 爱情 ແມ່ນຄວາມຮັກ ຫຼືວ່າສົມມຸດວ່າເຮົານີ້ບອກຮັກຜູ້ໃດຜູ້ໜຶ່ງເນາະ, ແລ້ວເຂົາປະຕິເສດມາ ແປວ່າເຂົາບໍ່ຮັບຄວາມຮັກເຮົາຫັ້ນແຫຼະ. ຄວາມໝາຍໃນປະໂຫຍກນີ້ກໍຄືວ່າ ເຮົາບອກຮັກຜູ້ໃດຜູ້ໜຶ່ງ ແຕ່ເຂົາບໍ່ໄດ້ຮັກເຮົາເນາະ, ເຂົາປະຕິເສດເນາະ. ຄວາມໝາຍກໍຄືລາວປະຕິເສດຄວາມຮັກຂອງຂ້ອຍ. ໂອເຄເນາະ. ຫຼາຍໆຄົນຄິດວ່າຄືຊິເຄີຍເຈີເນາະ ບັນຫາໃນນີ້ເນາະ. ໂອເຄ ຕໍ່ໄປ 距离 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 ແປວ່າໄລຍະຫ່າງ, ຫ່າງ ຫຼືວ່າຫ່າງຈາກ. ຄວາມໝາຍວ່າຈາກນີ້ ຫ່າງຈາກນີ້ໄປ, ຕົວຢ່າງວ່າດຽວນີ້ຢູ່ທ່າແຂກເນາະ, ຈາກນີ້ໄປຮອດນະຄອນຫຼວງວຽງຈັນເທົ່າໃດ, ອັນນັ້ນແຫຼະຫ່າງຈາກ, ໄລຍະຫ່າງ ຫຼືວ່າຫ່າງຈາກເນາະ. ຕົວຢ່າງເນາະ, 我家距离公司大概300公里. 我家 ກໍແປບ້ານ, ບ້ານເກີດ, ບ້ານເກີດຂອງຂ້ອຍ ຫຼືວ່າບ້ານທີ່ເຄີຍເກີດ. 距离 ແປວ່າໄລຍະຫ່າງເນາະ. 公司 公司 ແມ່ນບໍລິສັດ, ກໍຄວາມໝາຍວ່າບ່ອນເຮັດວຽກເນາະ, ຄືຂ້າພະເຈົ້າເຮັດວຽກນຳບໍລິສັດ, ຄວາມໝາຍວ່າ ຈາກເຮືອນຂ້ອຍມາຫາບໍລິສັດ ຫຼືວ່າຈາກບໍລິສັດໄປຫາເຮືອນຂ້ອຍ ມີໄລຍະຫ່າງເນາະ. 大概 ປະມານເນາະ, 大概 ແປວ່າປະມານ. 300 ໃຜແດ່ເນາະ ຍັງຈື່ເລກເນາະ ກໍສາມາດມາໃສ່ເນາະ. 300 ກໍແປວ່າ 300. 公里 公里 ແມ່ນກິໂລແມັດເນາະ, ຕົວນີ້ມີຕໍ່ເດີ ກິໂລແມັດ, ແຕ່ວ່າເຈຍສຸດກ່ອນເນາະ ກິໂລແມັດ. 300 公里 ແປວ່າ 300 ກິໂລແມັດ. ໂອເຄ ໄປ 聚会 聚会 ຫຼືເຮົາຈະມາອ່ານຄຳສັບຕົວນີ້ອ່ານວ່າ 聚会 ເນາະ, 聚会 ແປວ່າງານລ້ຽງ ຫຼືວ່າກິນລ້ຽງ, ງານພົບປະສັງສັນ, ເຊັ່ນວ່າງານລ້ຽງປີໃໝ່ບໍ, ຄືປີໃໝ່ສາກົນຊິມາຮອດນີ້ເນາະ, ປີ 2020 ຊິມາຮອດ ຫຼືວ່າປີ 2020 ຊິມາຮອດນີ້ເນາະ, ມີງານກິນລ້ຽງ, ມີງານສັງສັນເນາະ, ເຂົາເຈົ້າຮ້ອງ 聚会 ໝົດເນາະ, 聚会. ຕົວຢ່າງເນາະ, 明天是有新年的聚会 ເຫັນບໍ່? 新年 ແມ່ນປີໃໝ່ ກໍຄວາມໝາຍວ່າເນາະ, 明天 ແມ່ນມື້ອື່ນເນາະ, 聚会 ກໍແປວ່າງານລ້ຽງເນາະ, ຄວາມໝາຍກໍຄືວ່າ ມື້ອື່ນມີງານລ້ຽງຕ້ອນຮັບປີໃໝ່ ປະມານນີ້ເນາະ, ຄວາມໝາຍງານລ້ຽງຕ້ອນຮັບປີໃໝ່ເນາະ. ນີ້ແຫຼະເນາະ. ມື້ອື່ນແມ່ນງານລ້ຽງປີໃໝ່ ຫຼືວ່າງານລ້ຽງຕ້ອນຮັບປີໃໝ່ເນາະ. ເຊິ່ງບໍ່ວ່າແຕ່ລະບ່ອນເນາະ ທຸກຈຸດທຸກແຈເນາະ ມີໝົດເນາະ ແບບຈັດງານລ້ຽງ ແຕ່ລະອົງການຈັດຕັ້ງບໍ ມອບຂອງຂວັນໃຫ້ກັນບໍເນາະ. ນີ້ເລື່ອງປົກກະຕິເນາະ ຂອງສັງຄົມ. ໂອເຄ ຕໍ່ໄປ 开玩笑 开玩笑 ແປວ່າ ຫຍອກຫຼິ້ນ ຫຍອກ ຄວາມໝາຍວ່າເຮົາຫຍອກ ເຮົາຫຼິ້ນເນາະ ເຮົາບໍ່ໄດ້ເວົ້າຈິງ ຄວາມໝາຍຫຍອກຫຼິ້ນຊື່ໆ ເວົ້າຫົວເວົ້າມ່ວນຊື່ໆເນາະ ບໍ່ແມ່ນເວົ້າຈິງຈັງເນາະ ປະມານນີ້ເນາະ. ຕົວຢ່າງ 我开玩笑呢 我开玩笑呢 ກໍແປວ່າ ຂ້ອຍເວົ້າຫຍອກຊື່ໆ ຂ້ອຍເວົ້າຫຼິ້ນຊື່ໆ. 不要 ແປວ່າບໍ່ຕ້ອງ ຫຼືວ່າຢ່າເນາະ ບໍ່ຕ້ອງ ຫຼືວ່າຢ່າ. 当真 当真 ກໍແປວ່າເອົາຈິງເນາະ ຄວາມໝາຍວ່າ ເລື່ອງນີ້ບໍ່ແມ່ນເລື່ອງຈິງ ຂ້ອຍເວົ້າຫຍອກເຈົ້າຊື່ໆ ເຈົ້າບໍ່ຕ້ອງເອົາເລື່ອງນີ້ໄປຄິດຢ່າງຈິງຈັງຫຼາຍເນາະ. 当真 ກໍແປວ່າຈິງຈັງ ຫຼືວ່າຄິດວ່າເປັນເລື່ອງຈິງ ປະມານນີ້ເນາະ. 不要 ກໍຢ່າ ຫຼືວ່າບໍ່ຕ້ອງເນາະ. ໂອເຄເນາະ ຕໍ່ໄປ 开心 开心 ແປວ່າມີຄວາມສຸກ ຫຼືວ່າດີໃຈ ຄວາມໝາຍວ່າ ມີຄວາມສຸກ ສະບາຍໃຈ ດີໃຈເນາະ ຍິ້ມຫົວເນາະ ອັນນັ້ນແຫຼະ ຄຳວ່າ 开心 ເນາະ ອາລົມດີ. ແປອີກຢ່າງໜຶ່ງກໍແມ່ນອາລົມດີເນາະ ເຊິ່ງມັນໄດ້ໃຊ້ຫຼາຍໆຢ່າງເນາະ. ຕົວຢ່າງ 我妹妹 我妹妹开心地笑 ອັນນີ້ອ່ານເຕີເດີ ຕົວນີ້ຄຳນີ້ອ່ານເຕີ ເຕີນີ້ເປັນແບບເອົາມາໃສ່ຂະຫຍາຍຄຳນາມເນາະ ຂະຫຍາຍຄຳນາມ 笑 ນີ້ແມ່ນຄຳນາມເນາະ. 我妹妹开心地笑 ກໍແປວ່າ ນ້ອງສາວຂອງຂ້ອຍຍິ້ມຢ່າງມີຄວາມສຸກ ຫຼືວ່າ ນ້ອງສາວຂອງຂ້ອຍຍິ້ມເໝືອນຄົນອາລົມດີ ຫຼືວ່າຍິ້ມຢ່າງຄົນດີໃຈເນາະ ຢ່າງຄົນມີຄວາມສຸກ. ຊິແປແນວໃດມັນມ່ວນເນາະ ຄວາມໝາຍວ່າລາວຍິ້ມເນາະ ຍິ້ມຢ່າງມີຄວາມສຸກ ປະມານນີ້ເນາະ. ໂອເຄເນາະ ຕໍ່ໄປ 看法 看法 ແປວ່າຄວາມເຫັນ ຫຼືວ່າຂໍ້ຄິດເຫັນເນາະ. 看法 ກໍຄ້າຍໆກັບວ່າຄວາມຄິດເຫັນ ຫຼືວ່າໄອເດຍຂອງເຮົາ ຄວາມຄິດຂອງເຮົາເນາະ. ສົມມຸດວ່າມີເລື່ອງໃດເລື່ອງໜຶ່ງເນາະ ເຮົາກຳລັງອະພິປາຍເນາະ ແລະ ມີຜູ້ໜຶ່ງຄິດຈັ່ງໃດ ຜູ້ໜຶ່ງຄິດຈັ່ງໃດ ອັນນັ້ນແຫຼະເຂົາເຈົ້າຮ້ອງ 看法 ເນາະ 看法 ເນາະ. ຕົວຢ່າງ 请说说你的看法怎么样 请说说 说说 ກໍແປວ່າເວົ້າ ຄວາມໝາຍວ່າເວົ້າປະມານໃຊ້ອັນດຽວກໍໄດ້ ຫຼືວ່າໃຊ້ສອງອັນນີ້ ຄວາມໝາຍເນັ້ນຂຶ້ນມາເນາະ ເນັ້ນໃຫ້ມັນຊັດເຈນຂຶ້ນມາວ່າ ມີຫຍັງຈະເວົ້າກໍໃຫ້ເວົ້າອອກມາປະມານນີ້ນະ. 你的看法怎么样 ກະລຸນາເວົ້າຄວາມຄິດຂອງເຈົ້າວ່າຈັ່ງໃດ ຫຼືວ່າເຈົ້າມີຄວາມຄິດຈັ່ງໃດ ເວົ້າອອກມາ ປະມານນີ້ເນາະ. ຄວາມໝາຍ ມີຄວາມຄິດຕໍ່ເລື່ອງ ສົມມຸດເລື່ອງນັ້ນເຮົາກຳລັງລົມກັນຢູ່ ແຕ່ວ່າຢາກຮູ້ຄວາມຄິດເຫັນຜູ້ໃດຜູ້ໜຶ່ງເລີຍ ຖາມຜູ້ໃດຜູ້ໜຶ່ງຢູ່ໃນທີ່ນັ້ນເນາະ. ໂອເຄ ຕໍ່ໄປ 考虑 考虑 ແປວ່າຄິດ ພິຈາລະນາ ຫຼືວ່າຄົ້ນຄິດ. ສົມມຸດວ່າມີເລື່ອງໃດເລື່ອງໜຶ່ງທີ່ບໍ່ເຂົ້າໃຈ ເຮົາມານັ່ງຄິດ ອັນນັ້ນແຫຼະເຂົາຮ້ອງພິຈາລະນາເນາະ ນັ່ງຄິດ ຄວາມໝາຍຍັງຕັດສິນໃຈບໍ່ໄດ້ ແລ້ວມານັ່ງຄິດກ່ອນເນາະ ອັນນັ້ນແຫຼະເນາະ. ພາສາຈີນເຂົາ 考虑 考虑 ເນາະ ແປວ່າຄິດ ຫຼື ພິຈາລະນາເນາະ. ຕົວຢ່າງ 你考虑的怎么样了 你考虑的怎么样 ເນາະ 怎么样了 ແປວ່າເຈົ້າພິຈາລະນາເປັນຈັ່ງໃດແລ້ວ ຫຼື ເຈົ້າພິຈາລະນາຫັ້ນເປັນຈັ່ງໃດແລ້ວ. ອັນນີ້ເປັນລັກສະນະແບບວ່າ ເລື່ອງເນາະ ເຮົາເຄີຍບອກໃຫ້ລາວກ່ຽວກັບເລື່ອງໃດເລື່ອງໜຶ່ງ ຕົວຢ່າງວ່າເຮົາຊິຍ້າຍວຽກລາວໃຫ້ໄປ ສົມມຸດວ່າຍ້າຍວຽກໃຫ້ໄປເຮັດຢູ່ຕ່າງແຂວງເນາະ ແຕ່ວ່າລາວເວົ້າວ່າ ເອີ ຂ້ອຍຄິດກ່ອນເດີ. ບັດນີ້ສົມມຸດລາວວ່າຄິດກ່ອນ 2 ມື້ເນາະ ບັດຮອດ 2 ມື້ເຮົາມາຖາມວ່າ ເຈົ້າຄິດເປັນຈັ່ງໃດແລ້ວ ຫຼືເຈົ້າພິຈາລະນາເປັນຈັ່ງໃດແລ້ວ ໄປຫຼືບໍ່ໄປເນາະ ປະມານນີ້ເນາະ. ໂອເຄ ຕໍ່ໄປ科学 科学 科学 ແປວ່າວິທະຍາສາດ ເຖິງມັນຈະກ່ຽວກັບເລື່ອງດ້ານວິທະຍາສາດຕ່າງໆເນາະ ເຮົາຮ້ອງ 科学 ເນາະ ກໍຄືສະໄໝໃໝ່ປັດຈຸບັນນີ້ເນາະ ທຸກຢ່າງອາໄສແຕ່ວິທະຍາສາດໝົດ ອຸປະກອນຕ່າງໆເນາະ ຄວາມຄິດເຫັນຕ່າງໆເນາະ. ຕົວຢ່າງ 他是物理学的科学家. ໃນທີ່ນີ້ເນາະ ເປັນສັບທີ່ອາດຈະບໍ່ເຄີຍເຫັນເນາະ ແຕ່ຊິອະທິບາຍໃຫ້ລະອຽດເນາະ. ໂຕນີ້ອາດຈະເຄີຍເຫັນເນາະ 他是 ແປວ່າລາວເປັນເນາະ ຫຼືວ່າລາວແມ່ນ. 物理 物理 ແປວ່າຟີຊິກເນາະ 物理学 ແປວ່າວິຊາຟີຊິກສາດເນາະ ຟີຊິກສາດ. 物理学 ແປວ່າຟີຊິກສາດ ຄັນ 物理 ລາວແປວ່າຟີຊິກເນາະ. 科学家 科学家 ແປວ່ານັກວິທະຍາສາດ ຄັນ 科学 ລາວກໍແປວ່າວິທະຍາສາດ 家 ທາງຫຼັງນີ້ແປວ່ານັກວິທະຍາສາດເນາະ ໃສ່ນຳກັນນີ້ແປວ່ານັກວິທະຍາສາດເນາະ. ເພາະສະນັ້ນໃນປະໂຫຍກນີ້ຈຶ່ງແປວ່າ ລາວເປັນນັກວິທະຍາສາດຟີຊິກສາດ ຄວາມໝາຍວ່າ ຜູ້ນັ້ນລາວເກັ່ງດ້ານວິຊາຟີຊິກເນາະ ລາວເກັ່ງດ້ານວິຊາຟີຊິກ. ໂອເຄເນາະ ຖັດໄປ เครือ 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 ແປວ່າຕົ້ນ ໃຊ້ເປັນຄຳນຳໜ້າຂອງຕົ້ນໄມ້ເນາະ. ຕົ້ນໄມ້ມີຈັກຕົ້ນເນາະ ໝາຍຕົ້ນຫັ້ນແຫຼະ ກໍໂຕຕົ້ນຫັ້ນແຫຼະຂອງເຄືອເນາະ ຊັດເຈນວ່າເຄືອເນາະ. ຕົວຢ່າງ 这棵树 ເນາະ 这棵树又高又大 ເນາະ 树 ເນາະ 树 树 ໂຕນີ້ແປວ່າຕົ້ນໄມ້ເນາະ 这棵树 ກໍແປວ່າຕົ້ນໄມ້ຕົ້ນນີ້ 又高又大 又 ໂຕນີ້ມັນເປັນຫຼັກໄວຍາກອນອັນໜຶ່ງເນາະ ຄືວ່າເຄີຍສອນເນາະ ແປວ່າທັງສູງທັງໃຫຍ່ ຄວາມໝາຍກໍຄືຕົ້ນໄມ້ຕົ້ນນີ້ທັງສູງທັງໃຫຍ່ເນາະ ທັງສູງທັງໃຫຍ່. 又高又大 高 ແມ່ນສູງເນາະ 大 ແມ່ນໃຫຍ່ເນາະ. ໂອເຄເນາະ ທັງສູງທັງໃຫຍ່ ຫຼືວ່າທັງໃຫຍ່ທັງສູງ ຄັນຊິສະຫຼັບກັນ. ໂອເຄເນາະ ຕໍ່ໄປ 咳嗽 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 ແປວ່າໄອ ຫຼືອາການເປັນໄອ. ສົມມຸດເຮົາເປັນຫວັດເນາະ ປະມານນີ້ເນາະ ອັນນັ້ນເຂົາເຈົ້າຮ້ອງ 咳嗽 咳嗽 ເນາະ ແປວ່າເປັນໄອເນາະ. ຕົວຢ່າງ 不好意思 不好意思 我天天咳嗽 ໃນທີ່ນີ້ກໍຄວາມໝາຍວ່າ ສົມມຸດເຮົາເປັນຫວັດດົນນະເນາະ ຍັງບໍ່ດີເນາະ ເຮົາກໍສາມາດເວົ້າວ່າ ໂອ້ ຂ້ອຍຂໍອະໄພ ຫຼືວ່າຂ້ອຍຂໍໂທດເນາະ ຊ່ວງນີ້ເປັນໄອທຸກໆມື້ ຫຼືວ່າເປັນຫວັດເນາະ ປະມານນັ້ນເນາະ. 天天 ນີ້ເທົ່າກັບ 每天 ເນາະ ເທົ່າ ຄວາມໝາຍອັນດຽວກັນເນາະ 天天 ຫຼືວ່າ 每天 ເນາະ ອັນດຽວກັນ. ໂອເຄເນາະ 咳嗽 咳嗽 ແປວ່າເປັນໄອເນາະ. ໂອເຄ ສັບຖັດໄປ 可怜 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 ແປວ່າສົງສານ ໜ້າສົງສານ ຄວາມໝາຍໜ້າເອັນດູຕົນເນາະ ເຫັນໃຈ ເວົ້າງ່າຍໆຊະ ຄວາມສົງສານບໍ ຄວາມເຫັນໃຈກັນ ອັນນີ້ແຫຼະເຂົາຮ້ອງເນາະ ສົງສານ ຫຼືຄວາມສົງສານເນາະ. ແບບເຮົາເຫັນຄົນເຖົ້າຄົນແກ່ບໍ ຊ່ວຍຕົນເອງ ແບບແຕ່ງຢູ່ຄົວກິນກໍຍັງບໍ່ໄດ້ເນາະ ຢູ່ຄົນດຽວ ເວົ້າງ່າຍໆຊະ ເຮົາເຫັນແລ້ວເຮົາອີ່ຕົນ ຫຼືເຫັນຄົນຂໍທານອີ່ຫຍັງຕ່າງໆເນາະ. ຕົວຢ່າງ 昨天我看见乞丐 乞丐真的好可怜 好可怜. ອະທິບາຍເນາະ ອະທິບາຍຄຳສັບກ່ອນ. 昨天 ແປວ່າມື້ວານເນາະ ມື້ວານນີ້. 我看见 ຂ້ອຍເຫັນເນາະ ຫຼືວ່າຂ້ອຍແນມເຫັນເນາະ. 乞丐 乞丐 ແປວ່າຄົນຂໍທານເນາະ ຈື່ໄວ້ເນາະ. ສັບຕົວນີ້ເປັນຄຳສັບໃໝ່ເນາະ 乞丐 ແປວ່າຄົນຂໍທານເນາະ. 真的好可怜 好可怜 ແປວ່າມື້ວານນີ້ຂ້ອຍເຫັນຄົນຂໍທານໜ້າສົງສານແທ້ໆ. ຄວາມໝາຍວ່າເຮົາເຫັນຄົນເຂົາຖ້າເນາະ ບາງເທື່ອຝົນຕົກບໍ ທັງໜາວທັງສັ່ນເນາະ ແຕ່ວ່າຍັງອົດເຂົາຖ້າຢູ່ຫັ້ນເນາະ ເພື່ອໃຫ້ໄດ້ກິນເນາະ ອັນນີ້ເນາະ. ໂອເຄເນາະ ສຳລັບ HSK 4 ຕອນທີ 21 ສິ້ນສຸດລົງເນາະ ຍັງມີຕອນຕໍ່ໄປເນາະ ຈົນຈົບພຸ້ນແຫຼະເນາະ. ຢ່າຟ້າວເບື່ອເນາະ ຮຽນໃຫ້ຈົບເນາະ ເພື່ອຫຍັງເນາະ ເຈົ້າໄດ້ຄຳສັບຫຼາຍເນາະ ເຈົ້າໄດ້ຄຳສັບຫຼາຍ ເຈົ້າເຫັນຢູ່ໃສ ເຈົ້າຮູ້ຄວາມໝາຍມັນ ເຈົ້າຈະແປໄດ້ງ່າຍຂຶ້ນ ຮຽນພາສາຈີນໄດ້ງ່າຍຂຶ້ນເນາະ. ຂໍຂອບໃຈ.